ຖົ່າຢາກໄດ້ນະ. ເທົ່າໃດກໍໄດ້ 60 ກໍໄດ້ ໄດ້ 70 ກໍໄດ້ ໄດ້. ໂອ້ ເອົາ ສາວໂສດຊິງເດີທຸກຄົນ ຈັດໄປ. ຖ້າຜູ້ໃດຍັງໂສດກໍມາຫາອາຍະເພິ່ນໄດ້ພີ່ນ້ອງເອີຍ. ເພິ່ນວ່າອາຍຸຕົວເອງບໍ່ຮູ້ ຮູ້ແຕ່ກິນເຂົ້າເນາະ. ເອົາ ທຸກຄົນ ອັນນີ້ກໍຄືວ່າລົດເຈົ້າບ່າວສອງຄັນເນາະ. ດຽວນີ້ກໍມາຮອດ ແຕ່ວ່າຍັງຖ້າເຖົ້າແກ່ແນວໂຮມ ຄືວ່າເວົ້າການສິນສອດ ສິນສອດນຳກັນວ່າຈະໄດ້ປະມານເທົ່າໃດ ເວົ້າຈັກໜ້ອຍ ແລ້ວກໍຊິເຂົ້າເຮືອນເຈົ້າສາວເລີຍທຸກຄົນ. ອັນນີ້ກໍຄືວ່າບ້ານຈະປ່ຽນ ບ້ານເຈົ້າບ່າວເນາະ. 2 ລ້ານ ອັນນັ້ນກໍແມ່ນຜູ້ສາວບ້ານເຈົ້າບ່າວທຸກຄົນ. ກັບມາແລ້ວເອົາຜົວເລີຍ. ໂອ້ ອໍ ເດືອນປາຍເນາະ ໄດ້ເງິນ 2 ລ້ານກີບ. ໂອ້ ພີ່ນ້ອງເອີຍ ຂະໜາດນ້ອງອາຍຸ 15 ປີ ຄົນສູ້ຊີວິດເລີຍທຸກຄົນ. ເພິ່ນໄປເຮັດງານຢູ່ວຽງຈັນບໍ່? ແມ່ນ. ໂອ້ ຮອດນະຄອນຫຼວງວຽງຈັນ ຂະໜາດບ່າວຕາບໍ່ເຄີຍມາຈັກເທື່ອນະຄອນຫຼວງເລີຍທຸກຄົນ. ສາວສຸກກໍບໍ່ຮູ້ ບໍ່ຮູ້ຈັກຊ້ຳ. ບໍ່ຮູ້ເລີຍບໍ່? ຮູ້ແຕ່ເມືອງນອງ ເມືອງນອງ ແລ້ວກໍບ້ານຕະກໍ. ສ່ວນສາວອີ່ຫຍັງ ຂ້ອຍລືມແລ້ວ ເຈົ້າສາວ ສາວອາເວີ ສາວອາເວີ ອາເວີ. ໂອ້ ສາວອາເວີ ອາຍຸ 15 ປີ ຄົນສູ້ຊີວິດ ຫາເງິນຫາຄຳທຸກຄົນເລີຍ. ສ່ວນພໍ່ນ້ອງ ຮະ? ຫຼານສາວເອງແຫຼະ. ອັນນີ້ນະ ອໍ ຫຼານສາວເຈົ້າບໍ່ນ້ອງ? ສະແດງວ່າເຂົ້າເຮືອນນີ້ ພໍ່ແມ່ເຈົ້ານ້ອຍນີ້ຍັງຜູກແຂນບໍ່ ຫຼືວ່າຈັ່ງໃດ? ມື້ອື່ນ. ມື້ອື່ນບໍ່? ຜູກແຂນມື້ອື່ນບໍ່? ແມ່ນບໍ່ນ້ອງ? ຜູກແຂນບໍ່? ອໍ ເອົາ ພີ່ນ້ອງເອີຍ ນ້ອງກະເວົ້າລາວບໍ່ຄ່ອຍເກັ່ງປານໃດເດີທຸກຄົນເດີ. ອັນນີ້ເປັນໝູ່ຄູ່ຂອງສາວສຸກເດ້ ເອກະລັກຂອງຊົນເຜົ່າມັງກອງນີ້ ເວລາເອົາຜົວຈັດງານແຕ່ງງານນີ້ຕ້ອງນຸ່ງສິ້ນຊົນເຜົ່າມັງກອງເນາະ. ອັນນີ້ເປັນສິ້ນຫຍັງນ້ອງ? ສິ້ນຕະໂປ້ຍ ພາສາບ້ານຂ້ອຍເອີ້ນສິ້ນຈົກ. ແຕ່ກີ້ກໍຄືເຫັນນ້ອງໄປທາງໃດມີແຕ່ນຸ່ງສົ້ງເນາະ. ຄັນເອົາຜົວນຸ່ງສົ້ງບໍ່ໄດ້ບໍ່ ຜູ້ຍິງບໍ່? ອໍ ເຂົາບໍ່ໃຫ້ນຸ່ງ. ຄັນນຸ່ງສົ້ງນີ້ສະແດງວ່າເຂົາເວົ້າວ່າມັກຜູ້ບ່າວໃໝ່ອີກ. ໂອ້ ພີ່ນ້ອງເອີຍ ຕ້ອງນຸ່ງສິ້ນເດີທຸກຄົນ. ເອກະລັກຂອງຊົນເຜົ່າມັງກອງເດີ ເວລາເອົາຜົວເດີທຸກຄົນ. ສະເພາະນ້ອງຕອນນັ້ນກີ້ ເວລານ້ອງໄປອາບນ້ຳບໍ່ ໄປຫຼິ້ນບໍ່ ມີແຕ່ນ້ອງນຸ່ງສົ້ງຢ່າງດຽວ. ມາຊຸດນີ້ນ້ອງກະນຸ່ງສິ້ນເດີທຸກຄົນ. ຕ້ອງປະຕິບັດປະເພນີບ້ານເຮົາເດີທຸກຄົນ. ຖ້າບໍ່ປະຕິບັດ ເວລາເຮົາເອົາຜົວນີ້ ເຂົາເຈົ້າເວົ້າວ່າຜົວບໍ່ເຊື່ອເນາະ ຄິດວ່າຊູ້ເນາະ. ອໍ ຕ້ອງແບບນີ້ພີ່ນ້ອງ ເອກະລັກຊົນເຜົ່າມັງກອງເດີທຸກຄົນ. ອ້າວ ມື້ນີ້ໄດ້ພໍ້ເຈົ້າສາວແລ້ວທຸກຄົນ ແລ້ວກໍມາໄດ້ແຕ່ງງານມື້ນີ້ແຫຼະເນາະ. ອັນນີ້ກໍຄືສາວເວີເດີທຸກຄົນ ສາວໝູ່ບ້ານ ສາວສຸກເອງ. ອັນນີ້ກໍສາວ ຊິເອົາເວີກໍເອົາຜົວແລ້ວ ຕອນນີ້ກໍດອງສາວເວີເດີທຸກຄົນ ໝູ່ບ້ານຈະແຕ່ງງານ ຢູ່ຈະຕຽນ ເອີ ເປົາໂປຣຍເປັນຄົນຊີ ອັນນີ້ກໍເອົາເວີ ເບິ່ງກະຍະ ເອະ ວິວຈະຕຽນເດີ ອັນນີ້ກໍເປົາໂປຣຍອັນໄດ້ ນະເບິ່ງແມ່ນໝໍກະຍາມເອີຍ ເຈັບແຕ່ເບິ່ງ ເຈັບແຕ່ໝໍ ຊິກະໄຊ ຊິກະໄຊ ຍັງຄົບ ໝົກໝໍ ໂອ້ ທຸກຄົນ ຄົບກັນ 1 ປີແລ້ວກໍເອົາເລີຍ ໝົກໝໍລະເອັດເລີຍຫະ. ໂອ້ ທຸກຄົນ ເບິ່ງ ເຈົ້າສາວວ່າຄົບກັນ 1 ປີກໍເອົາເລີຍທຸກຄົນ. ອັນນີ້ຄືວ່າມາງານດອງເຈົ້າສາວອາເວີ ບ້ານໂພນສີ ເມືອງນອງ ແຂວງສະຫວັນນະເຂດ ບ້ານເຮົາ ຢູ່ເຂດຊົນນະບົດ ບ້ານໂພນສີເດີທຸກຄົນເດີ. ອັນນີ້ຄືວ່າຄົບກັນ 1 ປີເພິ່ນວ່າເນາະ. ຄ່າດອງມື້ແລະ ຄ່າດອງໂນນ ຍັງບໍ່ຮູ້ເນາະ. ໂອ້ ເຈົ້ານາເດີງລະ ຕະແກງ ໂອ້ ເພິ່ນວ່າເອົາມາກິນງົວທຸກຄົນ. ຄ່າດອງຍັງບໍ່ຮູ້ເນາະ ຍັງເຖົ້າແກ່ລົມກັນ ຈັກໜ້ອຍແລ້ວກະເຂົ້າເຮືອນ. ແລະກະຢາໃໝ່ລະ ສະບາຍດີ ຊື່ວ່າຈັ່ງໃດເຈົ້າ? ກະຢາໃໝ່ເປີດຕິ ເປີດນະ. ເຈົ້າເນາະ ເອີ ເຈົ້າມີຈັກປີ? ອັນນີ້ຄືວ່າເຈົ້າສາວ ເຈົ້າບ່າວຍັງບໍ່ເຫັນທຸກຄົນ. ເຈົ້າເປັນບ້ານປະຈະຕຽນບໍ່? ມາຮ່ວມງານແຕ່ງງານຄືກັນບໍ່ນ້ອງ? ອໍ ສາວບ້ານຕະກອນມີແຕ່ຄົນທີ່ເປັນງາມເດ້ ມີແຕ່ຄົນງາມແບບທຳມະຊາດ. ອັນນີ້ກໍຜູ້ສາວບໍ່ທາງນີ້ບໍ່? ໂອ້ຍ ເປັນຫຍັງນະແມ່ເຖົ້າ ເຈົ້າເຫງົາ? ຮະ ເປັນຫຍັງເຈົ້າເຫງົາຢູ່ຜູ້ດຽວ? ໂອ້ ມີຜົວ ຜົວກໍບໍ່ມີ ເງິນຄຳກໍບໍ່ມີ. ໂອ້ ສຸພໍ່ເຫງົາ. ເບິ່ງເພິ່ນນັ່ງຢູ່ບັນໄດພີ່ນ້ອງ ເພິ່ນວ່າບໍ່ມີຜົວ ຍັງໂສດຍັງຊິງເນາະ. ໂອ້ ຍັງໂສດຍັງຊິງເດີທຸກຄົນ. ໝູ່ບ້ານຂອງນ້ອງນີ້ຜູ້ສາວຫຼາຍບໍ່ນີ້? ຫຼາຍບໍ່? ຢາກໝູ່ບ້ານນ້ອງ ອ້າຍເດັກເຂົາແຕ່ ອັນນີ້ຄືວ່າ ພີ່ນ້ອງທາງເຮືອນເຈົ້າສາວບ້ານໂພນສີເອງ ແລ້ວກໍມາມອບໃຫ້ສິ້ນເສື້ອທຸກຄົນ. ອໍ ແມ່ນຫຍັງນີ້ສາວບິດ? ເຈົ້າເອົາຍ້ອນໃຫ້ລູກເອົາ ເຈົ້າເຈົ້າໄດ້ ມາມອບໃຫ້ເນາະ ເຈົ້າ ແຕ່ວ່າຕ້ອງແຕ່ງແບບນີ້ແຫຼະທຸກຄົນ ຂອງມັງກອງບ້ານໂພນສີເມືອງໜອງ ສະຫວັນນະເຂດບ້ານເຮົາ. ສະບາຍດີສາວນຽງ. ສະບາຍດີ. ມື້ນີ້ສາວນຽງເຮັດຫຍັງ? ເຮັດງານດອງ. ເຮັດງານດອງ. ດອງໃຜ? ດອງນາງ. ນາງອາເວີ. ນາງອາເວີ. ໂອ້ ຄືວ່າດອງງານນາງອາເວີ ອັນນັ້ນ ນາງສາວອາເວີເນາະ ມື້ນີ້ເນາະ. ໂອ້ ຄືວ່າສາວນຽງກໍມາໃຫ້ຫຼາຍໆຄົນນຳ ໃຫ້ນຳເນາະ ເພິ່ນກໍຫິວນ້ຳທຸກຄົນ. ແລ້ວກໍສາວນຽງເປັນຫຍັງ? ເຮັດງານສາວອາເວີ. ສາວນຽງມື້ນີ້ກໍມາຊ່ວຍງານທີ່ວ່າເຮັດດອງສາວອາເວີເນາະ ຊ່ວຍພີ່ນ້ອງເຮົາເນາະ ແມ່ນບໍ່? ໂອ້ ຄືວ່າຮັບໃຊ້ພີ່ນ້ອງ. ແລ້ວສາວນຽງຖ້າໃຜຢູ່ນີ້ນະ? ກຳລັງຖ້າໃຜ? ຖ້າໝູ່. ຖ້າໝູ່. ໂອ້ ເຈົ້າບ່າວ ເຈົ້າສາວໄປໃສ? ບໍ່ຮູ້ແຫຼະ. ຄືວ່າຊິເຫງົາເນາະ. ແມ່ນ. ຢາກມີແຟນ ຢາກມີຜົວຄືເຂົາ ຄືກັນເນາະ. ແມ່ນ. ໂອ້ ທຸກຄົນ. ໂອ້ ເບິ່ງ ອາຍະກໍເຫງົາເດ້. ເຫງົາ ຢາກໄດ້ ຢາກໄດ້ຫຍັງ? ຢາກໄດ້ເສື້ອສິ້ນ. ເອົາ ຫ່າງນາງມາ ບໍ່ມີ ເຊັ່ນເຊື່ອຍັງ ອັນນີ້ເອົາຕານໂຕນີ້ ອີເດີ ເກຣາະແນວ ເກຣາະເພງ ເກຣາະເພງ ເທື່ອວານໂຕນອງຕາຕາໄງນີ້ ຕາໂປຣຍ ຕາໂປຣຍ ໂປຣຍແນວ ໂປຣຍເວີ ໂປຣຍເວີເນາະ. ໂອ້ ອັນນີ້ຫຍັງນີ້ ເບິ່ນປະລຸເຈີ ໂອ້ ລາວເສະເຈບເຕະບໍ່? ເຕະ ເຕະເນາະ ພີ່ນ້ອງເອີຍ. ສາວນຽງໄປເອົາເຫງົາເນາະ ພີ່ນ້ອງ ສາວນຽງກໍຢາກມີຜົວຄືກັນເດ້ ເຫງົາ ຢາກໄດ້ຜົວຄືກັນ. ເຈົ້າສາວບໍ່ໄດ້ເປີດສະໜວນລະ ໂອ້ ຖ່າຍເຄື່ອງ ແຕ່ວ່າຍັງໄປແຕ່ງໂຕທຸກຄົນ ໄປແລະ ໄປແລະມາຖ່າຍເຄື່ອງໄປແລະ ຢູ່ປ່າ ຢູ່ປ່າ. ອັນນີ້ກໍແມ່ນເຈົ້າສາວທຸກຄົນ ກຳໃສ່ຊຸດເຈົ້າບ່າວເຈົ້າສາວຕາມບ້ານນອກບ້ານນາ ຊົນເຜົ່າມັງກອງ ບ້ານໂພນສີ ເມືອງໜອງ ແຂວງສະຫວັນນະເຂດ ຕ້ອງໃສ່ຊຸດແບບນີ້ ຊົນເຜົ່າບຣູບ້ານເຮົາທຸກຄົນ. ນີ້ຄືວ່າແບບວ່າ ຄັນບໍ່ໃສ່ແບບນີ້ບໍ່ ຮີດຄອງເຮົາຕ້ອງໃສ່ແບບນີ້ໄດ໋ທຸກຄົນເນາະ. ສຳເລັດແລ້ວເດີທຸກຄົນ ຊຸດອັນນີ້ຄືຊຸດຊົນເຜົ່າມັງກອງອີ່ຫຼີເລີຍທຸກຄົນ. ເວລາກ່ອນຊິເຂົ້າເຮືອນອີ່ພໍ່ອີ່ແມ່ຕ້ອງນຸ່ງຊຸດຊົນເຜົ່າມັງກອງ. ແນ່ໆ ມາ ເດີນທາງມາໄກ ມັນເມື່ອຍຫຼາຍເດ້. ສະບາຍດີນ້ອງອານຽງ. ສະບາຍດີ. ອໍ ກໍຄືເຈົ້າມາຊ່ອຍວຽກບໍ່? ແມ່ນ. ອໍ ອັນນີ້ເປັນສາວອານຽງທຸກຄົນ. ສາວ 12 ປີບໍ່ເຈົ້າ? ແມ່ນ. ໂອ້ 12 ປີເລີຍບໍ່ສາວສຸກ? ບໍ່ແມ່ນ. ຈັກປີເນາະ? ເວົ້າແທ້ໆ 14. ອໍ 14 15 ກໍຊິເອົາຄືກັນນີ້ເຈົ້າ ໃຫ້ເບິ່ງນີ້. ເຈົ້າເປັນໝູ່ຄູ່ກັບສາວເວີຍບໍ່? ແມ່ນ. ເປັນພີ່ນ້ອງຫຼືວ່າຈັ່ງໃດນ້ອງ? ພີ່ນ້ອງກັນ. ອໍ ມື້ນີ້ກໍຄືນ້ອງມາຊ່ອຍວຽກເນາະ ມາຊ່ອຍວຽກ ລ້າງຖ້ວຍລ້າງຈານ ເຮັດກິນ ເປັນແມ່ຄົວ. ໂອ້ ໂດຍ ໂດຍ ໂດຍ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງ ອີ່ແມ່ເພິ່ນວ່າເປັນພີ່ນ້ອງກັນ ຕ້ອງຊ່ອຍກັນ ເວລາເອົາການ ເວລາຈັດງານແຕ່ງງານ ຕ້ອງຊ່ອຍກັນ ພີ່ນ້ອງເຮົາ. ນ້ອງຊ່ອຍວຽກນີ້ປະມານຈັກມື້ແລ້ວນ້ອງ? ສີ່ມື້ແລ້ວ. ອໍ ສະແດງວ່າສີ່ມື້ນີ້ບໍ່ໄດ້ນອນເລີຍເນາະ ມີແຕ່ເຮັດວຽກ ໄປເກັບໃບຕອງ ເຮັດເຂົ້າຕົ້ມ ຕົ້ມເຂົ້າຕົ້ມ ແມ່ນບໍ່ນ້ອງ? ຕັກນ້ຳ. ໂອ້ ສະແດງວ່າຄົນສູ້ຊີວິດຢູ່ທຸກຄົນ ນ້ອງສາວອັນນີ້ ຫ້າຜືນເດ້ບໍ່ແມ່ເຖົ້າ? ໂອ້ ຫ້າຜືນ ແລ້ວກະທີສີ່ຄືຫາຜູ້ບ່າວເລີຍເນາະ. ໂອ້ ເອົາ ພີ່ນ້ອງເອີຍ ແບບນີ້ລະ ທີ່ນີ້ບ້ານເຮົາເດີທຸກຄົນ. ອັນນີ້ທາງນັ້ນເດ້ ຜູ້ສາວບໍ່ ຫຼືວ່າຈັ່ງໃດ? ເອົາ ໝູ່ບ້ານເຈົ້າບໍ່? ແມ່ນ. ໂອ້ ມີແຕ່ຄົນງາມເນາະ. ສາວໝູ່ບ້ານຫຍັງນີ້? ບ້ານໂພນສີບໍ່? ໂອ້ ສາວບ້ານໂພນສີ ມີແຕ່ຄົນງາມ. 24 15 16 ເອົາ ເລືອກຜູ້ໃດ ເຈັດກັບເຈັດ 15 ປີໄປແລ້ວທຸກຄົນ ຍັງເຫຼືອ 14 ກັບ 16 ຍັງເດີ. ແບບນີ້ພີ່ນ້ອງ ປະເພນີບ້ານເຮົາເດ້ ເຫັນບໍ່? ອັນນີ້ຄືຊາວບ້ານເຫັນເຈົ້າສາວມາເຮືອນອີ່ພໍ່ອີ່ແມ່ ເຂົາເຈົ້າຕ້ອງແນມເບິ່ງເລີຍທຸກຄົນເດ້ ຄິດຮອດຫຼາຍ ກໍເລີຍເຂົາເຈົ້າກໍມາຢ້ຽມມາຢາມພີ່ນ້ອງ ແບບນີ້ປະເພນີບ້ານເຮົາເດີທຸກຄົນ ເລີຍເນາະ. ອໍ ນ້ອງກໍຍັງບໍ່ຮູ້ທຸກຄົນເດ້ ຂ້ອຍລະຄິດວ່າ ຄົນລາວເຖົ້າແກ່ຢາກເວົ້ານຳກັນ ກໍ ມື້ນີ້ ມື້ນີ້. ອໍ ສະແດງວ່າເຂົ້າຮອດເຮືອນອີ່ພໍ່ອີ່ແມ່ຈຶ່ງວ່າພາດອງ. ບໍ່ ນີ້ໄປນຳຜົວມັນ. ໂອ້ ໂດຍ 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 ສະແດງວ່າຍັງບໍ່ທັນເວົ້າພາດອງເນາະ. ແມ່ເວົ້າກ່ອນຈັ່ງໄປ ໄດ້. ໄປກ່ອນ. ອັນນີ້ກໍຄືສາວເວີນີ້ໄປສູ່ຜູ້ບ່າວກ່ອນ. ໂອ້ ໄປກາງເວັນບໍ່ກາງຄືນ? ກາງຄືນເລີຍ. ໂອ້ ອີ່ຫຼີບໍ່ແມ່ເຖົ້າ? ອີ່ຫຼີ. ໂອ້ ພີ່ນ້ອງເອີຍ ສະແດງວ່ານີ້ນ້ອງນີ້ມັກອີ່ຫຼີເນາະ. ໂອ້ ຮັກແລ້ວເລືອກບໍ່ໄດ້. ຮັກແລ້ວຮັກເລີຍ. ກໍຄືສະແດງວ່າມື້ນີ້ເຂົາເຈົ້າຕ້ອງເວົ້າຕາມຫຼັງອີກເນາະ ຄ່າສິນສອດຄ່າດອງແມ່ເຖົ້າເນາະ. ໂອ້ ແບບນີ້ທຸກຄົນເດ້. ແມ່ນອີ່ຫຼີບໍ່ສາວເວີ? ເຈົ້າໄປກາງຄືນນີ້ບໍ່? ໂອ້ ພີ່ນ້ອງ ນ້ອງໄປກາງຄືນນີ້ທຸກຄົນ. ຂ້ອຍຄິດວ່າແມ່ເຖົ້າຄືຕົວະ ແມ່ນຄວາມຈິງທຸກຄົນ. ແບບນີ້ແຫຼະພີ່ນ້ອງ ຊີວິດເຮົາ ເວລາມັກຮັກກັນນີ້ ກາງຄືນກໍຕ້ອງໄປສູ່ຜູ້ບ່າວ ໄປລັກອີ່ພໍ່ເລີຍບໍ່? ໄປລັກພໍ່ແມ່. ໂອ້ ພໍ່ແມ່ບໍ່ຮູ້ເລີຍ. ບໍ່ຮູ້ເລີຍ. ໂອ້ ສົມພໍເນາະ ຕອນນັ້ນນີ້ພໍ່ແມ່ເພິ່ນຖາມເຮົາເນາະ. ແມ່ນ. ເຫັນບໍ່ສາວອາເວີ ຂ້ອຍວ່າຜູ້ໄປຊ່ວຍໜ້າ. ແມ່ນ. ບໍ່ຈັກວ່າສາວອາເວີໄປທາງລັດແລ້ວ. ເອີ ສາວອາເວີຄິດວ່າເຈົ້າໄປຊ່ວຍໜ້າແລ້ວເດ້ ບໍ່ຈັກວ່າເຈົ້າໄປແຕ່ກາງຄືນ. ພີ່ນ້ອງເອີຍ ແບບນີ້ນະພີ່ນ້ອງ ປະເພນີບ້ານເຮົາພີ່ນ້ອງ ເອົາເມືອກາງຄືນໄດ້ເດີທຸກຄົນ. ເອົາ ຈະໄດ້ຖ່າຍແບບເຂົາເຈົ້າກະຕອນຊິເຂົ້າເຮືອນອີ່ພໍ່ອີ່ແມ່ເລີຍທຸກຄົນເດ້. ຕອນນີ້ສາວເວີກໍຍັງລໍຖ້າເຖົ້າແກ່ໝໍຊື່ເວົ້າຄ່າສິນສອດກ່ອນ ຫຼືວ່າເວົ້າຕາມປະເພນີ ຮີດ 12 ຄອງ 14 ສຸພາມັງກອງເດີທຸກຄົນ. ແມ່ເຖົ້າຢາກໄດ້ນະ ເທົ່າໃດກໍໄດ້ 60 ກໍໄດ້ ໄດ້ 70 ກໍໄດ້ ໄດ້. ໂອ້ ເອົາ ສາວໂສດຊິງເດີທຸກຄົນ ຈັດໄປ. ຖ້າຜູ້ໃດຍັງໂສດກໍມາຫາອາຍະເພິ່ນໄດ້ພີ່ນ້ອງເອີຍ. ເພິ່ນວ່າອາຍຸຕົວເອງບໍ່ຮູ້ ຮູ້ແຕ່ກິນເຂົ້າເນາະ. ຕອນສົງຄາມຄືເກີດ. ໂອ້ ສະໄໝແຕ່ສົງຄາມແມ່ນແມ່ເຖົ້າ? ບອງສົງຄາມເກີດ ກູເກີດປ່ອຍ. ໂອ້ ທຸກຄົນເດ້ ສະໄໝແຕ່ສົງຄາມ ບອງນຸຕະລູຢູ່. ສະແດງວ່າຮອດ ຄືນີ້ເກີດຕຶງກລັວ 50 ປີແລ້ວເນາະ 50 ປາຍປີເນາະ. ໂອ້ ເອົາ ພີ່ນ້ອງ ອັນນີ້ກໍຄືເປັນສາວສະໄໝແຕ່ສົງຄາມ ຖ້າຜູ້ໃດມັກເພິ່ນກະຈີບໄດ້ເດີທຸກຄົນ. ມີເບີບໍ່? ເບີໂທເຈົ້າມີບໍ່? ເບີ ເບີ ໃຊ້ເບີເປັນນົວໄກ່ຈານ. ໂອ້ ເພິ່ນວ່າຄັນມີເບີນີ້ຕ້ອງມີເປັນນົວກິນ ເພິ່ນວ່າ ພີ່ນ້ອງເອີຍ. ໂອ້ຍ ສົງສານນ້ອງລະ ສົງສານແມ່ເຖົ້າເວລາເດີທຸກຄົນເດີ. ເອົາ ພີ່ນ້ອງ ຂອບໃຈເດີແມ່ເຖົ້າເດີ. ຂອບໃຈ. ເອົາ ມື້ໜ້າຂ້ອຍຊິຕິດຕໍ່ໃຫ້ເຈົ້າຜູ້ບ່າວເດີ. ໄດ້ເນາະ? ໄດ້. ໂດຍ ບາຍບາຍແດ່ ບາຍບາຍ. ເອົາ ທຸກຄົນ ຫຼັງຈາກເຮົາໄປສົ່ງເຈົ້າສາວຮອດ ຫຼັງຈາກເຮົາໄປສົ່ງເຈົ້າສາວມາເຮືອນແຕ່ງງານແລ້ວ ເຮົາກໍຊິຂໍປິດຄລິບ. ໃຜໄດ້ເຫັນຄລິບນີ້ ຢ່າລືມຮັບຊົມທາງຄລິບເຮົາເຮັດ. ຂໍຈົບປະມານນີ້ກ່ອນທຸກຄົນ. ຢ່າລືມກົດຕິດຕາມ ກົດໄລ ກົດແຊ ຄລິບຕອນຕໍ່ໄປຄລິບໜ້າເດີ. ບາຍບາຍ ເຈີກັນໃໝ່ທຸກຄົນ.